ໃນເວລານີ້, ພະຄຳຂອງພະເຈົ້າທີ່ພວກເຮົາຈະມາສຶກສານຳກັນແມ່ນ ຈົ່ງສ່ອງແສງແຫ່ງສະຫງ່າລາສີຂອງເຢຣູຊາເລັມໄປທັງທົ່ວໂລກ. ດ້ວຍຫົວຂໍ້ນີ້, ຂໍໃຫ້ພວກເຮົາມາໃຊ້ເວລາເພື່ອແບ່ງປັນພະເມດຕາຂອງພະເຈົ້ານຳກັນ. ກ່ອນອື່ນ, ຂໍໃຫ້ພວກເຮົາມາເບິ່ງນຳກັນໃນ 1 ເທສາໂລນິກ ບົດທີ 5 ເບິ່ງພະຄຳນຳກັນໃນຂໍ້ທີ 16. ຈົ່ງຊົມຊື່ນຍິນດີຢູ່ສະເໝີ, ຈົ່ງອ້ອນວອນຢູ່ທຸກເວລາ, ຈົ່ງຂອບຄຸນພະເຈົ້າໃນທຸກສະພາບການ. ນີ້ແຫຼະແມ່ນສິ່ງທີ່ພະເຈົ້າຕ້ອງການໃນຊີວິດຂອງພວກເຈົ້າທີ່ຮ່ວມເຂົ້າກັບພະຄຣິດ. ຢ່າດັບໄຟແຫ່ງພະວິນຍານ, ຢ່າປະໝາດຖ້ອຍຄຳທີ່ໄດ້ຮັບການດົນໃຈ, ແຕ່ຈົ່ງທົດລອງເບິ່ງທຸກສິ່ງ, ສິ່ງໃດດີ, ຈົ່ງຍຶດຖືໄວ້ໃຫ້ໝັ້ນ ແລະ ຈົ່ງເວັ້ນຈາກຄວາມຊົ່ວທຸກຊະນິດ. ໃນທີ່ນີ້ກ່າວວ່າ, ຢ່າປະຕິບັດກັບຄຳທຳນວາຍດ້ວຍການໝິ່ນປະໝາດ, ໝາຍຄວາມວ່າຄວນເບິ່ງຄຳທຳນວາຍວ່າເປັນສິ່ງທີ່ສຳຄັນ, ຖືກຕ້ອງບໍ່? ພວກເຮົາຕ້ອງບໍ່ຄິດກ່ຽວກັບພະຄຳທັງໝົດແຫ່ງຄຳທຳນວາຍຂອງພະເຈົ້າຢ່າງຜິວເຜີນ. ພວກເຮົາຄວນປ່ຽນຄວາມຄິດໃນແງ່ລົບທັງໝົດດັ່ງທີ່ວ່າ, ສິ່ງນີ້ໄດ້ຖືກທຳນວາຍໄວ້, ແຕ່ອາດຈະບໍ່ເກີດຂຶ້ນ. ພະຄຳພີໄດ້ເນັ້ນໜັກວ່າ ພວກເຮົາຄວນເຊື່ອຢ່າງໝັ້ນຄົງວ່າ ຄຳທຳນວາຍທັງໝົດຈະສຳເລັດຢ່າງແນ່ນອນ. ດັ່ງນັ້ນ, 2000 ປີກ່ອນກໍເຊັ່ນກັນ, ພະເຢຊູໄດ້ຊົງສະເດັດມາທີ່ແຜ່ນດິນໂລກນີ້ໃນສະພາບເນື້ອໜັງ ແລະ ເນັ້ນໜັກວ່າ ພວກເຮົາຄວນເຊື່ອຄຳທຳນວາຍທັງໝົດຂອງພະເຈົ້າ, ເຊິ່ງໄດ້ຖືກຂຽນໄວ້ໂດຍຜ່ານຜູ້ປະກາດພະຄຳ. ຂໍໃຫ້ພວກເຮົາມາພິຈາລະນາເບິ່ງໃນພະຄຳມັດທາຍບົດທີ 26. ອ່ານໃນບົດທີ 26 ຂໍ້ທີ 51. ມີຄົນໜຶ່ງໃນພວກທີ່ໄປກັບພະເຢຊູຊັກດາບຂອງຕົນອອກ, ຟັນຄົນໃຊ້ຂອງປະໂລຫິດໃຫຍ່, ຖືກຫູເບື້ອງໜຶ່ງຂາດ. ພະເຢຊູກ່າວຕໍ່ຜູ້ທີ່ໃຊ້ດາບຟັນນັ້ນວ່າ, ຈົ່ງເອົາດາບຂອງເຈົ້າໃສ່ຝັກໄວ້ຊາ, ຜູ້ທີ່ໃຊ້ດາບກໍລ້ວນແຕ່ຈະຕາຍດ້ວຍດາບທັງນັ້ນ. ເຈົ້າບໍ່ຮູ້ບໍວ່າ ເຮົາເອີ້ນຫາພະບິດາຂອງເຮົາໃຫ້ຊ່ອຍເຫຼືອໄດ້ ແລະ ໃນທັນທີ ພະອົງຈະໃຊ້ຝູງທູດສະຫວັນຫຼາຍກວ່າ 12 ກອງທັບມາຊ່ອຍເຮົາ. ແຕ່ໃນກໍລະນີນີ້, ພະຄຳພີທີ່ກ່າວວ່າ ເຫດການຕ້ອງເກີດຂຶ້ນຄືນັ້ນ ຈະເປັນຈິງໄດ້ຢ່າງໃດ? ໄດ້ກ່າວໄວ້ດັ່ງເຊັ່ນນີ້. ພະຄຳພີ ແລະ ພະຄຳຂອງຜູ້ປະກາດພະຄຳໄດ້ກ່າວວ່າ ຈະຕ້ອງເກີດຂຶ້ນເປັນຄວາມຈິງ. ພະຄຳພີກ່າວວ່າ ພະເຢຊູຄຣິດຈະຊົງເສຍສະຫຼະເປັນເຄື່ອງຖວາຍບູຊາແຫ່ງການໄຖ່ບາບ ເພື່ອຍົກການບາບຂອງມະນຸດຊາດ. ແຕ່ເປໂຕໄດ້ຢືນຂຶ້ນຕໍ່ໜ້າປະຊາຊົນພ້ອມກັບດາບຂອງລາວເພື່ອປົກປ້ອງພະເຢຊູ. ພະເຢຊູຊົງຮູ້ຈັກວ່າເປໂຕມີຄວາມເຊື່ອສ່ຳໃດ, ແຕ່ວ່າທຸກສິ່ງຕ້ອງເກີດຂຶ້ນຕາມຄຳທຳນວາຍ. ຄົນເຫຼົ່ານັ້ນບໍ່ໄດ້ມີຄວາມປາດຖະໜາທີ່ຊົ່ວຮ້າຍ ເພາະວ່າພວກເຂົາຢາກມີ, ແຕ່ທັງໝົດນັ້ນໄດ້ຖືກທຳນວາຍໄວ້ແລ້ວວ່າຈະຕ້ອງເກີດຂຶ້ນ ແລະ ສະຖານະການດັ່ງເຊັ່ນນັ້ນກໍໄດ້ເກີດຂຶ້ນ. ພະເຢຊູຊົງສັ່ງສອນເປໂຕດັ່ງເຊັ່ນນັ້ນ, ຖ້າເຮົາເອົາຊະນະພວກເຂົາທັງໝົດດ້ວຍລິດອຳນາດຂອງເຮົາ, ຂັບໄລ່ພວກເຂົາອອກໄປ ແລະ ທຳລາຍພວກເຂົາທັງໝົດ, ຖ້າເຫດການທັງໝົດນີ້ເກີດຂຶ້ນ ແລະ ຄຳທຳນວາຍຈະສຳເລັດກາຍເປັນຈິງໄດ້ຢ່າງໃດ? ຄຳທຳນວາຍຕ່າງໆບໍ່ສາມາດຖືກໝິ່ນປະໝາດ ແລະ ລະເລີຍໂດຍເດັດຂາດ. ພວກເຮົາບໍ່ສາມາດເມີນເສີຍຕໍ່ຄຳທຳນວາຍໄດ້. ພະເຢຊູຊົງຢືນຢັນວ່າ ພວກເຮົາບໍ່ສາມາດປ່ຽນແປງທິດທາງແຫ່ງຄຳທຳນວາຍ ຫຼື ທາງທີ່ຄຳທຳນວາຍຕ້ອງສຳເລັດໄດ້. ແນ່ນອນແລ້ວວ່າ ຄຳທຳນວາຍຕ່າງໆຈະຕ້ອງເປັນແນວໃດ? ສຳເລັດຕາມທີ່ໄດ້ມີຂຽນໄວ້ຢ່າງແນ່ນອນ. ແລ້ວນັ້ນກໍຍັງເປັນຄຳທຳນວາຍທີ່ວ່າ ພວກເຮົາຄວນສ່ອງແສງສະຫງ່າລາສີຂອງເຢຣູຊາເລັມໄປທັງທົ່ວໂລກ. ເມື່ອພວກທ່ານເຫັນໃນເອຊາຍາບົດທີ 62 ໄດ້ມີຂຽນໄວ້ວ່າ, ຜູ້ເຝົ້າຍາມຢູ່ເທິງກຳແພງຂອງເຢຣູຊາເລັມ ຢ່າມິດງຽບທັງກາງເວັນ ຫຼື ກາງຄືນ. ຈົ່ງເຮັດສິ່ງໃດ ຈົນກວ່າເຢຣູຊາເລັມໄດ້ຮັບຄຳສັນລະເສີນໃນແຜ່ນດິນໂລກນີ້. ຈົ່ງປະກາດສະຫງ່າລາສີຂອງເຢຣູຊາເລັມ. ພະເຈົ້າຊົງໄດ້ສຳແດງຄຳທຳນວາຍນີ້ໃຫ້ແກ່ພວກເຮົາ. ສະນັ້ນ, ຂໍຈົ່ງເບິ່ງໜຶ່ງໃນຄຳທຳນວາຍທັງຫຼາຍໃນພະຄຳພີ ທີ່ວ່າ ຂ່າວປະເສີດນີ້ຈະຖືກປະກາດອອກໄປໃນສາມາເລຍ ແລະ ຈົນເຖິງທີ່ສຸດປາຍແຜ່ນດິນໂລກ. ພວກເຮົາຕ້ອງບໍ່ປະຕິບັດກັບຄຳທຳນວາຍດ້ວຍການໝິ່ນປະໝາດ, ນັ້ນກໍເພາະວ່າພະເຢຊູຊົງຢືນຢັນວ່າ ຄຳທຳນວາຍທັງໝົດຈະຕ້ອງສຳເລັດ. ດັ່ງນັ້ນ, ຂໍຈົ່ງເຮັດວຽກຂ່າວປະເສີດດ້ວຍສຽງແຫ່ງຄຳທຳນວາຍໃນສະໄໝນີ້, ດ້ວຍເຊື່ອວ່າຄຳທຳນວາຍທັງໝົດໃນເອຊາຍາບົດທີ 60 ຈະຕ້ອງສຳເລັດ. ເອຊາຍາບົດທີ 60 ຂໍ້ທີ 1. ເບິ່ງຄຳສັ່ງສອນໃນເອຊາຍາບົດທີ 60 ຂໍ້ທີ 1. ເຢຣູຊາເລັມ, ຈົ່ງລຸກຂຶ້ນສ່ອງແຈ້ງດັ່ງຕາເວັນ, ພະຜູ້ເປັນເຈົ້າຈະໃຫ້ສະຫງ່າລາສີສ່ອງໃສ່ເຈົ້າ. ສ່ວນຊົນຊາດອື່ນໆນັ້ນ, ມືດຈະປົກຄຸມພວກເຂົາ, ແຕ່ສຳລັບເຈົ້າເອງ, ແສງແຈ້ງຈະສ່ອງໃສ່ເຈົ້າ, ເປັນແສງແຈ້ງທີ່ມາຈາກພະຜູ້ເປັນເຈົ້າເນີ. ຄືພະອົງຈະມາຢູ່ນຳດ້ວຍສະຫງ່າລາສີນັ້ນ. ແສງແຈ້ງຂອງເຈົ້າຈະນຳບັນດາຊົນຊາດເຂົ້າມາ, ກະສັດຈະເຂົ້າສູ່ແສງແຈ້ງໃນມື້ໃໝ່ຂອງເຈົ້າ. ຈົ່ງເບິ່ງຮອບຕົວເຈົ້າ ແລະ ເຫັນຫຍັງເກີດຂຶ້ນແດ່, ຄືຝູງຊົນຂອງເຈົ້າພວມເຕົ້າໂຮມກັນກັບຄືນມາ. ພວກລູກຊາຍຂອງເຈົ້າຈະມາຈາກທີ່ຫ່າງໄກ, ພວກລູກສາວຂອງເຈົ້າຈະຖືກອຸ້ມມາດັ່ງເດັກນ້ອຍ. ດັ່ງທີ່ພວກເຮົາຮູ້ຈັກແລ້ວວ່າ ໃນເອຊາຍາບົດທີ 60 ແມ່ນການຮ້ອງເພງສັນລະເສີນສະຫງ່າລາສີຂອງເຢຣູຊາເລັມໃນອະນາຄົດ. ແສງແຫ່ງສະຫງ່າລາສີຂອງເຢຣູຊາເລັມບໍ່ຄວນຖືກເຊື່ອງຊ້ອນໄວ້. ສະຖານະການໄດ້ປ່ຽນແປງຊ້ຳແລ້ວຊ້ຳອີກ. ເມື່ອພວກເຮົາເວົ້າເຖິງແສງແຫ່ງສະຫງ່າລາສີ 10 ຄັ້ງ, 100 ຄັ້ງ ແລະ 1000 ຄັ້ງ, ພວກເຮົາບໍ່ຄວນພຽງແຕ່ສາຍແສງຄັ້ງດຽວ ແລະ ຈົບລົງ, ແມ່ນຫຼືບໍ່? ພວກເຮົາຄວນສະແດງສະຫງ່າລາສີຂອງເຢຣູຊາເລັມຢ່າງຕໍ່ເນື່ອງ 1000 ຄັ້ງ ຫຼື ແມ່ນແຕ່ 10000 ຄັ້ງ. ເມື່ອສະຫງ່າລາສີໄດ້ປາກົດ ແລະ ຖືກເປີດເຜີຍ, ໂລກທີ່ໄດ້ຖືກປົກຄຸມດ້ວຍຄວາມມືດມົນນີ້ຈະໄດ້ຮັບຫຍັງ? ຮັບແສງສະຫວ່າງ. ພຽງແຕ່ເມື່ອໄດ້ຮັບແສງແຈ້ງ ຈຶ່ງຈະເປັນແນວໃດ? ພວກທ່ານຈະສາມາດຈຳແນກຄວາມແຕກຕ່າງໄດ້ເຊັ່ນ ສີແດງ, ຂາວ, ດຳ ແລະ ເຫຼືອງ. ເມື່ອມີແສງສະຫວ່າງ, ພວກທ່ານຈະສາມາດຈຳແນກໄດ້, ແຕ່ຈະເກີດຫຍັງຂຶ້ນຖ້າບໍ່ມີແສງ ແລະ ມືດ? ສາມາດບອກໄດ້ບໍ່? ພວກທ່ານບໍ່ສາມາດບອກໄດ້ວ່າ ຄົນທີ່ຢູ່ຕໍ່ໜ້າພວກທ່ານແມ່ນຜູ້ຊາຍ ຫຼື ຜູ້ຍິງ ຖ້າບໍ່ມີແສງສະຫວ່າງ. ຖ້າບໍ່ມີແສງສະຫວ່າງແລ້ວ, ພວກທ່ານບໍ່ສາມາດບອກໄດ້ວ່າ ຄົນທີ່ຢູ່ຕໍ່ໜ້າກຳລັງນຸ່ງຊຸດສີດຳ ຫຼື ສີຂາວ. ແສງຂອງເຢຣູຊາເລັມຈະຂັບໄລ່ຄວາມມືດຂອງທັງທົ່ວໂລກອອກໄປ. ແສງຈະເປີດທາງໃຫ້ແກ່ພວກເຮົາ ເພື່ອຈຳແນກຄວາມຈິງຈາກຄວາມເທັດ, ທາງທີ່ຖືກຕ້ອງຈາກທາງທີ່ຜິດ. ນີ້ແມ່ນສິ່ງທີ່ຜູ້ປະກາດພະຄຳເອຊາຍາກຳລັງທຳນວາຍຢູ່. ຂ້າພະເຈົ້າຮູ້ສຶກໄດ້ຢ່າງແທ້ຈິງວ່າ ພະເຈົ້າຊົງເປີດປະຕູໃນສະໄໝນີ້ ເພື່ອທີ່ຂ່າວປະເສີດຈະສາມາດຖືກປະກາດອອກໄປໃນສະມາເຣຍ ແລະ ຈົນເຖິງທີ່ສຸດປາຍແຜ່ນດິນໂລກໄດ້. ອີງຕາມຄຳທຳນວາຍໃນເອຊາຍາບົດທີ 60, ແສງອື່ນໆທັງໝົດແມ່ນບໍ່ມີຜົນຫຍັງ. ແສງອື່ນໆບໍ່ມີລິດທານຸພາບ, ບໍ່ມີອຳນາດ ຫຼື ຄຳສັນຍາທີ່ຈະນຳເອົາຜ້າມ່ານແຫ່ງຄວາມມືດອອກໄປ. ພຽງແຕ່ແສງແຫ່ງສະຫງ່າລາສີຂອງເຢຣູຊາເລັມເທົ່ານັ້ນທີ່ມີລິດທານຸພາບເພື່ອນຳເອົາບັນດາກະສັດເຂົ້າມາສູ່ອ້ອມກອດຂອງພະມານດາແຫ່ງສະຫວັນ. ຂໍໃຫ້ສືບຕໍ່ນຳກັນໃນຂໍ້ທີ 4. ຈົ່ງເບິ່ງຮອບຕົວເຈົ້າ ແລະ ເຫັນຫຍັງເກີດຂຶ້ນແດ່? ຄືຝູງຊົນຂອງເຈົ້າພວມເຕົ້າໂຮມກັນກັບຄືນມາ, ພວກລູກຊາຍຂອງເຈົ້າຈະມາຈາກທີ່ຫ່າງໄກ, ພວກລູກສາວຂອງເຈົ້າຈະຖືກອຸ້ມມາດັ່ງເດັກນ້ອຍ. ແສງແຫ່ງສະຫງ່າລາສີຂອງເຢຣູຊາເລັມຄວນແຜ່ອອກໄປທັງທົ່ວໂລກໃຫ້ຫຼາຍຂຶ້ນ. ແທນທີ່ຈະສ່ອງແສງສະຫງ່າລາສີເປັນເວລາ 1 ຊົ່ວໂມງໃນບ່ອນໃດໜຶ່ງ, ພວກເຮົາຄວນສ່ອງແສງຢ່າງຕໍ່ເນື່ອງ 1000 ຄັ້ງ, 10000 ຄັ້ງ ແລະ ຫຼາຍກວ່ານັ້ນ. ເມື່ອພວກເຮົາເຮັດເຊັ່ນນັ້ນ, ຜູ້ຄົນທັງຫຼາຍຈະມີສາຍຕາແຫ່ງຈິດວິນຍານເພື່ອຈຳແນກຄວາມຈິງຈາກຄວາມເທັດ. ຂໍໃຫ້ພວກເຮົາສືບຕໍ່ເບິ່ງນຳກັນຕໍ່ໄປໃນຂໍ້ທີ 8. ເປັນຫຍັງບັນດາເຮືອຈຶ່ງມາດັ່ງກ້ອນເມກນໍ, ດັ່ງຝູງນົກກັງແກບິນຂຶ້ນສູ່ຮັງຢ່າງຟັ່ງຟ້າວ? ແມ່ນຂະບວນເຮືອໃຫຍ່ທີ່ພວມມາຈາກແດນໄກ ກຳລັງນຳຝູງຊົນຂອງພະອົງກັບຄືນມາບ້ານ. ພວກເຂົາເອົາເງິນ ແລະ ຄຳກັບຄືນມານຳ ເພື່ອຖວາຍເປັນກຽດແກ່ນາມພະຜູ້ເປັນເຈົ້າ, ແກ່ພະເຈົ້າອົງບໍລິສຸດຂອງຊາດອິດສະຣາເອນ, ທີ່ນຳໃຫ້ທຸກຊົນຊາດຍົກຍໍປະຊາຊົນຂອງພະເຈົ້າ. ໃນທີ່ນີ້ໄດ້ມີກ່າວໄວ້ວ່າແນວໃດ? ເຢຣູຊາເລັມຈະມີສະຫງ່າລາສີຫຼາຍຂຶ້ນ ແລະ ຫຼາຍຍິ່ງຂຶ້ນ, ແລະ ສະຫງ່າລາສີຂອງພະອົງຈະແຜ່ອອກໄປຈາກປາກຕໍ່ປາກ. ເມື່ອສະຫງ່າລາສີຂອງພະອົງເປັນທີ່ຮູ້ຈັກທັງທົ່ວໂລກ ແກ່ປະຊາຊົນທີ່ນະມັດສະການພະເຈົ້າທີ່ບໍ່ຮູ້ຈັກ, ຍ້ອນພວກເຂົາບໍ່ຮູ້ຈັກນັ້ນ ຈະໄດ້ເຂົ້າໃຈເຖິງພະເຈົ້າອົງແທ້ຈິງ ແລະ ເຂົ້າມາສູ່ອ້ອມກອດຂອງພະເຈົ້າ. ຂໍໃຫ້ເບິ່ງນຳກັນໃນຂໍ້ທີ 12. ແຕ່ບັນດາຊົນຊາດທີ່ບໍ່ຍອມຮັບໃຊ້ເຈົ້າອັນໃດ ກໍຈະພາກັນຖືກທຳລາຍໃຫ້ພິນາດ. ຄຳວ່າເຈົ້າໃນເອຊາຍາບົດທີ 60 ແມ່ນເຢຣູຊາເລັມ. ໄດ້ກ່າວໄວ້ວ່າ ບັນດາຊົນຊາດທີ່ບໍ່ຍອມຮັບໃຊ້ເຈົ້າອັນໃດ ກໍຈະພາກັນຖືກທຳລາຍໃຫ້ພິນາດ. ກໍຈະພາກັນຖືກທຳລາຍໃຫ້ພິນາດ. ໄມ້ສົນໄມ້ແປກທັງແປກເທດໃນປ່າເລບານອນ ຈະຖືກນຳມາສ້າງສາກຸງເຢຣູຊາເລັມຂຶ້ນໃໝ່. ພວກລູກຊາຍຂອງຄົນທີ່ກົດຂີ່ເຈົ້າ ກໍຈະມາກົ້ມຂາບລົງເພື່ອໃຫ້ຄວາມນັບຖືແກ່ເຈົ້າ, ຜູ້ທີ່ເຄີຍຍໍ້ຫຍັນເຈົ້າແຕ່ເມື່ອກ່ອນເມື່ອຫຼັງ. ໄດ້ກ່າວວ່າ ຜູ້ທີ່ຍໍ້ຫຍັນເຈົ້າ, ນີ້ໝາຍຄວາມວ່າຈະຕ້ອງມີປະຊາຊົນທີ່ກຽດຊັງ, ຖືກຕ້ອງບໍ່? ພວກເຂົາກຽດຊັງໃຜ? ຈະມີຜູ້ທີ່ຂົ່ມເຫງ, ຜູ້ທີ່ໃສ່ຮ້າຍປ້າຍສີເຢຣູຊາເລັມ. ພວກເຂົາໄດ້ຂົ່ມເຫງເຢຣູຊາເລັມຢູ່ໃນອິນເຕີເນັດ, ແລະ ນອກອິນເຕີເນັດ. ພະຄຳພີໄດ້ກ່າວວ່າ ຈະຕ້ອງມີຜູ້ທີ່ຂົ່ມເຫງ ແລະ ຜູ້ທີ່ໃສ່ຮ້າຍປ້າຍສີ. ພວກລູກຊາຍຂອງຄົນທີ່ກົດຂີ່ເຈົ້າກໍຈະມາກົ້ມຂາບລົງເພື່ອໃຫ້ຄວາມນັບຖືແກ່ເຈົ້າ. ຜູ້ທີ່ເຄີຍຍໍຫຍັນເຈົ້າແຕ່ເມື່ອກ່ອນເມື່ອຫຼັງ ກໍຈະນະມັດສະການເຮົາທີ່ແທບຕີນເຈົ້າ, ໄດ້ກ່າວໄວ້ດັ່ງເຊັ່ນນີ້. ຄຳທຳນາຍນີ້ຈະຕ້ອງເປັນແນວໃດ? ຈະຕ້ອງສຳເລັດຢ່າງແນ່ນອນ. ພະເຢຊູກໍເຊັ່ນກັນຊົງກ່າວວ່າ ຄຳທຳນາຍນີ້ຈະບໍ່ສຳເລັດໄດ້ຢ່າງໃດ? ພະອົງຊົງໝາຍເຖິງພະຄຳທັງໝົດໃນພະຄຳພີ, ພະຄຳທັງໝົດທີ່ມີຂຽນໄວ້ໂດຍຜູ້ປະກາດພະຄຳຈະຕ້ອງສຳເລັດ. ພະເຈົ້າຊົງຢືນຢັນຄວາມຈິງຫຼາຍຂຶ້ນ ເມື່ອພະອົງຊົງສະເດັດມາທີ່ແຜ່ນດິນໂລກນີ້ເມື່ອ 2000 ປີກ່ອນ. ໃນສະໄໝນີ້ກໍເຊັ່ນດຽວກັນ, ພະເຈົ້າຊົງໃຫ້ພະຄຳແບບດຽວກັນແກ່ພວກເຮົາ. ຜູ້ທີ່ເຄີຍຍໍຫຍັນເຈົ້າແຕ່ເມື່ອກ່ອນເມື່ອຫຼັງ ກໍຈະນະມັດສະການເຮົາທີ່ແທບຕີນເຈົ້າ. ເຂົາຈະເອີ້ນເຈົ້ານະຄອນພະຜູ້ເປັນເຈົ້າເດີ, ຊີໂອນ, ເມືອງພະເຈົ້າຜູ້ບໍລິສຸດແຫ່ງອິດສະຣາເອນ. ເຈົ້າຈະບໍ່ຖືກປະຖິ້ມ ທັງເປັນທີ່ກຽດຊັງອີກຕໍ່ໄປ, ບໍ່ເປັນນະຄອນທີ່ເສົ້າໝອງ ແລະ ຮ້າງເປົ່າອີກ. ເຮົາຈະເຮັດໃຫ້ເຈົ້າຍິ່ງໃຫຍ່ ແລະ ງົດງາມ, ເປັນທີ່ເບີກບານໃຈ ແລະ ຍິນດີໄປຕະຫຼອດ. ບັນດາຊົນຊາດທັງກະສັດຈະເອົາໃຈໃສ່ເຈົ້າເນີ, ເໝືອນດັ່ງແມ່ຜູ້ໜຶ່ງລ້ຽງລູກຂອງຕົນນັ້ນ. ເຈົ້າຈະຮູ້ວ່າເຮົາຄືພະຜູ້ເປັນເຈົ້າ ຊ່ອຍເຈົ້າໃຫ້ພົ້ນໄພ, ພະເຈົ້າອົງຍິ່ງໃຫຍ່ຂອງອິດສະຣາເອນປົດປ່ອຍເຈົ້າ. ເມື່ອສະຫງ່າລາສີຂອງເຢຣູຊາເລັມໄດ້ຖືກສົ່ງຕໍ່ໃຫ້ແກ່ປະຊາຊົນທຸກປະເທດ ແລະ ທຸກປະຊາຊາດຢ່າງຕໍ່ເນື່ອງ, ແມ່ນປະຫວັດສາດໃດທີ່ຈະສຳເລັດ? ຂໍໃຫ້ເບິ່ງນຳກັນໃນຂໍ້ທີ 20. ມື້ທີ່ເຈົ້າເປັນແນວໃດຈະສິ້ນສຸດໄປ, ມື້ທີ່ເຈົ້າໂສກເສົ້າເສຍໃຈຈະສິ້ນສຸດໄປ. ເຮົາຄືພະຜູ້ເປັນເຈົ້າຈະເປັນແສງແຈ້ງຂອງເຈົ້າ, ຄືເປັນແສງສະຫວ່າງສຳລັບເຈົ້າຕະຫຼອດໄປ, ສ່ອງແສງແຈ້ງກວ່າຕາເວັນ ແລະ ເດືອນອີກ. ນີ້ແມ່ນໄລຍະເວລາທີ່ແນ່ນອນທີ່ໄດ້ເອີ້ນວ່າມື້ແຫ່ງຄວາມໂສກເສົ້າ, ແຕ່ໄດ້ມີທຳນາຍໄວ້ວ່າ ມື້ແຫ່ງຄວາມໂສກເສົ້າຈະສິ້ນສຸດລົງ. ເມື່ອມື້ແຫ່ງຄວາມໂສກເສົ້າສິ້ນສຸດລົງ, ມື້ແບບໃດຈະມາເຖິງພວກເຮົາ? ມື້ແຫ່ງຄວາມຊົມຊື່ນຍິນດີທີ່ນິລັນ. ສຽງແຫ່ງການຮ້ອງເພງ ແລະ ຄວາມຊົມຊື່ນຍິນດີຈະບໍ່ຢຸດ. ສະຫງ່າລາສີດັ່ງເຊັ່ນນັ້ນໄດ້ຖືກທຳນາຍໄວ້ໃນຊີໂອນ. ເຫດສະນັ້ນ, ພວກເຮົາເປັນລູກຂອງພະເຈົ້າ. ພວກເຮົາມີຫຼາຍເລື່ອງທີ່ຈະປະກາດ. ເມື່ອພວກເຮົາສ່ອງແສງແຫ່ງສະຫງ່າລາສີຂອງເຢຣູຊາເລັມໃນພວກເຂົາ, ຜູ້ຄົນທັງຫຼາຍຈະເປີດຕາຂອງພວກເຂົາ ແລ້ວພວກເຂົາສາມາດຈຳແນກຄວາມແຕກຕ່າງໄດ້ວ່າ, ໂອ້, ມື້ພະແມ່ນວັນເສົາ, ການນະມັດສະການໃນວັນອາທິດແມ່ນຜິດ, ວັນຄຣິສມາດແມ່ນບໍ່ຖືກຕ້ອງ, ປາສະຄາແມ່ນຄວາມຈິງ. ຂໍໃຫ້ສືບຕໍ່ນຳກັນໃນຂໍ້ທີ 21. ປະຊາຊົນຂອງເຈົ້າຈະທຳສິ່ງຖືກຕ້ອງທັງໝົດ ແລະ ໄດ້ເປັນເຈົ້າຂອງດິນແດນສືບໄປເປັນນິດ. ເຮົາໄດ້ປູກເຂົາໄວ້ ແລະ ເຮົາໄດ້ສ້າງເຂົາຂຶ້ນມາ ເພື່ອເຜີຍຄວາມຍິ່ງໃຫຍ່ຂອງເຮົາໃຫ້ໂລກໄດ້ຮູ້. ເຖິງວ່າຄອບຄົວເຈົ້ານ້ອຍ ແລະ ຕ່ຳຕ້ອຍທີ່ສຸດ ກໍຈະເປັນແນວໃດ? ແມ່ນຫຍັງຢູ່ຕໍ່ໜ້າຜົນໄດ້ຮັບດັ່ງເຊັ່ນນັ້ນ? ວຽກງານໃດທີ່ນຳເອົາຜົນໄດ້ຮັບດັ່ງເຊັ່ນນີ້ມາ? ພວກເຂົາໄດ້ສ່ອງແສງ. ແສງແບບໃດ? ແສງຂອງເຢຣູຊາເລັມ. ເຖິງວ່າຄອບຄົວເຈົ້ານ້ອຍ ແລະ ຕ່ຳຕ້ອຍທີ່ສຸດ ກໍຈະກາຍເປັນແນວໃດ? ໃນອະດີດ, ບັນດາຜູ້ຄົນໄດ້ຄິດວ່າພວກເຂົາຈະສາມາດເຮັດຫຍັງໄດ້. ພວກເຂົາເບິ່ງອ່ອນແອຫຼາຍ. ພວກເຂົາກຳລັງພະຍາຍາມປະກາດຂ່າວປະເສີດແກ່ໂລກນີ້ບໍ? ຊ່າງເປັນຄວາມຝັນທີ່ຍິ່ງໃຫຍ່ຂອງພວກເຂົາແທ້. ຄົນທັງຫຼາຍຄິດກ່ຽວກັບພວກເຮົາແບບນີ້. ບໍ່ແມ່ນຍ້ອນວ່າພວກເຮົາກ້າຫານ ຫຼື ມີຄວາມຝັນທີ່ຍິ່ງໃຫຍ່, ແຕ່ຍ້ອນມີຄວາມເຊື່ອໃນພະເຈົ້າທີ່ພວກເຮົາປະກາດແກ່ໂລກນີ້. ພວກທ່ານບໍ່ເຫັນດີບໍ? ພວກເຮົາດຳເນີນປະກາດຂ່າວປະເສີດໃນໂລກນີ້ຍ້ອນເຊື່ອໃນພະເຈົ້າ ແລະ ຄຳທຳນວາຍຂອງພະອົງ. ຖ້າພວກເຮົາຖືກບອກໃຫ້ເຮັດດ້ວຍຕົວຂອງພວກເຮົາເອງ ກໍບໍ່ສາມາດເຮັດໄດ້. ຖ້າບາງຄົນບອກພວກເຮົາໃຫ້ເຮັດເພື່ອຕົວພວກເຮົາເອງ ໂດຍປາສະຈາກການຊ່ວຍເຫຼືອຂອງພະເຈົ້າ, ກໍບໍ່ສາມາດເຮັດໄດ້, ບໍ່ສາມາດແມ່ນແຕ່ຈິນຕະນາການໄດ້. ວຽກທີ່ຄວນສຳເລັດພຽງແຕ່ໃນຊົນຊາດດຽວແມ່ນຫຼວງຫຼາຍ, ແລ້ວພວກເຮົາຈະສາມາດຄິດກ່ຽວກັບການປະກາດແກ່ທັງທົ່ວໂລກໄດ້ຢ່າງໃດ? ພວກເຮົາບໍ່ສາມາດແບກຮັບໄດ້, ແຕ່ພະເຈົ້າໄດ້ຊົງກ່າວແນວໃດ? ເຖິງວ່າຄອບຄົວເຈົ້ານ້ອຍ ແລະ ຕ່ຳຕ້ອຍທີ່ສຸດ ກໍຈະກາຍເປັນແນວໃດ? ກໍຈະກາຍເປັນໃຫຍ່ໂຕດັ່ງຊົນຊາດມີອຳນາດ. ເຮົາຈະເຮັດໃຫ້ເລື່ອງນີ້ເກີດຂຶ້ນໂດຍໄວ. ເຮົາແມ່ນພະຜູ້ເປັນເຈົ້າ. ພວກທ່ານ, ພຽງແຕ່ເມື່ອແສງໄດ້ຮຸ່ງຂຶ້ນ, ພວກເຮົາຈະສາມາດເຫັນໄດ້ວ່າໃຜຢູ່ທີ່ນີ້ ແລະ ໃຜທີ່ບໍ່ຢູ່. ພວກເຮົາສາມາດຈຳແນກຄວາມແຕກຕ່າງໄດ້ວ່າໃຜໃສ່ຊຸດສີແດງ ແລະ ໃຜໃສ່ຊຸດສີເຫຼືອງ. ນີ້ແມ່ນແບບດຽວກັນກັບເມື່ອພວກເຮົາເປີດແສງຂອງເຢຣູຊາເລັມ ແລະ ພິຍານກ່ຽວກັບມື້ພະ, ປາສະຄາ, ຄຳໝັ້ນສັນຍາໃໝ່ ແລະ ຊື່ໃໝ່, ແລ້ວປະຊາຊົນຈະເຂົ້າໃຈຄວາມຈິງໄດ້ໄວຫຼາຍຍິ່ງຂຶ້ນ. ເຫດສະນັ້ນ, ເປັນຫຍັງພວກເຮົາຈຶ່ງກຳລັງນຳເອົາແສງຂອງພະມານດາເຢຣູຊາເລັມໄປສູ່ທັງທົ່ວໂລກບໍ? ອາຊີ, ອາຟຣິກາ, ໂອເຊອານີ, ເອີຣົບ, ອາເມລິກາເໜືອ ແລະ ໃຕ້, ຈີນເໜືອ ແລະ ໃຕ້, ອິນເດຍເໜືອ ແລະ ໃຕ້, ຣັດເຊຍ ແລະ ບຣາຊິນ. ພວກເຮົາຄວນກະຈາຍສະຫງ່າລາສີຂອງເຢຣູຊາເລັມຢ່າງຕໍ່ເນື່ອງໄປທັງທົ່ວໂລກ. ໃນອະດີດ, ໜຶ່ງໃນຄວາມຈິງທີ່ພວກເຮົາປະກາດຫຼາຍທີ່ສຸດແມ່ນມື້ພະ. ຕໍ່ມາ, ພວກເຮົາໄດ້ອະທິບາຍຄວາມຈິງຂອງພະມານດາແຫ່ງສະຫວັນ ໂດຍຄິດວ່າພວກເຂົາຈະເຂົ້າໃຈກ່ຽວກັບພະມານດາພຽງແຕ່ຫຼັງຈາກຮູ້ຈັກຄວາມຈິງພື້ນຖານເທົ່ານັ້ນ. ແຕ່ວ່າໄດ້ມີຄວາມແຕກຕ່າງກັນຍິ່ງໃຫຍ່ລະຫວ່າງທົດສະວັດທີ່ໄດ້ເຮັດເຊັ່ນນັ້ນ ແລະ ທົດສະວັດທີ່ພວກເຮົາປະກາດກ່ຽວກັບພະມານດາເຢຣູຊາເລັມກ່ອນ ແລະ ຕໍ່ມາມື້ພະ. ເມື່ອເຫັນດັ່ງເຊັ່ນນັ້ນ, ພວກເຮົາໄດ້ເຂົ້າໃຈວ່າເປັນຫຍັງພວກເຮົາຄວນເຮັດທຸກສິ່ງຕາມທີ່ມີຄຳທຳນວາຍໄວ້ຢູ່ໃນພະຄຳພີ. ພຽງແຕ່ເມື່ອສ່ອງແສງແຫ່ງສະຫງ່າລາສີຂອງເຢຣູຊາເລັມໄປທັງທົ່ວໂລກ, ຄວາມມືດກໍໄດ້ຫຼົບໜີໄປ. ເມື່ອພວກເຮົາສັ່ງສອນກ່ຽວກັບມື້ພະ, ຫຼັງຈາກທີ່ໄດ້ສ່ອງແສງສະຫວ່າງດ້ວຍແສງຂອງເຢຣູຊາເລັມ, ພວກເຂົາໄດ້ຍອມຮັບມື້ພະຢ່າງງ່າຍດາຍ ແລະ ເຂົ້າໃຈເທດສະການປາສະຄາຢ່າງໄວວາ. ສະນັ້ນ, ພີ່ນ້ອງຊາຍ ແລະ ພີ່ນ້ອງສາວທັງໝົດທີ່ຈະໄປຕ່າງປະເທດເພື່ອປະກາດ, ຕ້ອງໄດ້ຈົດບັນທຶກເລື່ອງນີ້ ແລະ ປະກາດແສງຂອງເຢຣູຊາເລັມໄປສູ່ສະມາເຣຍກ່ອນ ແລະ ຈົນເຖິງທີ່ສຸດປາຍແຜ່ນດິນໂລກ. ໃນເອຊາຍາບົດທີ 60 ມີຄຳທຳນວາຍໜຶ່ງທີ່ວ່າ, ຄົນຈຳນວນຫຼວງຫຼາຍຈະມາດັ່ງກ້ອນເມກ ແລະ ນົກກາງແກ ເມື່ອເບິ່ງເຫັນສະຫງ່າລາສີຂອງເຢຣູຊາເລັມ. ຜູ້ປະກາດພະຄຳເຢເຣມີຍາໄດ້ຂຽນຄຳທຳນວາຍແບບດຽວກັນ. ຂໍໃຫ້ເບິ່ງນຳກັນໃນເຢເຣມີຍາບົດທີ 3. ອ່ານພະຄຳໃນບົດທີ 3 ຂໍ້ທີ 17. ເມື່ອເວລານັ້ນມາເຖິງ, ຄົນຈະເອີ້ນກຸງເຢຣູຊາເລັມວ່າຫຍັງ? ບັນລັງຂອງພະຜູ້ເປັນເຈົ້າ. ແລະ ທຸກຊົນຊາດຈະມາໂຮມກັນຢູ່ໃສ? ແລະ ທຸກຊົນຊາດຈະມາໂຮມກັນທີ່ນັ້ນເພື່ອນະມັດສະການເຮົາ. ພວກເຂົາຈະບໍ່ເຮັດຕາມຈິດໃຈດື້ດ້ານ ແລະ ຊົ່ວຊ້າຂອງພວກເຂົາອີກຕໍ່ໄປ. ອິດສະຣາເອນຈະຮ່ວມກັບຢູດາ ແລະ ເຂົາຈະກັບຄືນມາຈາກການເປັນສະເຫຼີຍໃນຕ່າງຖິ່ນທາງທິດເໜືອພ້ອມກັນ ແລະ ຈະກັບຄືນມາຍັງດິນແດນທີ່ເຮົາໄດ້ມອບໃຫ້ບັນພະບຸລຸດຂອງພວກເຂົາເປັນກຳມະສິດອັນຖາວອນ ໄດ້ກ່າວໄວ້ດັ່ງເຊັ່ນນີ້. ໃນທີ່ນີ້ໄດ້ທຳນວາຍໄວ້ວ່າ ພວກເຂົາຈະເອີ້ນກຸງເຢຣູຊາເລັມວ່າ ບັນລັງຂອງພະເຈົ້າອົງຍິ່ງໃຫຍ່ສູງສຸດ ແລະ ທຸກຊົນຊາດຈະມາຮ່ວມກັນໃນເຢຣູຊາເລັມ. ມື້ດັ່ງເຊັ່ນນັ້ນຈະມາເຖິງຢ່າງແນ່ນອນ. ຄຳທຳນວາຍແບບດຽວກັນແມ່ນຢູ່ໃນເອຊາຍາບົດທີ 49. ຂໍໃຫ້ເບິ່ງພະຄຳນຳກັນໃນເອຊາຍາບົດທີ 49 ຂໍ້ທີ 15. ດັ່ງນັ້ນພະຜູ້ເປັນເຈົ້າຈຶ່ງໂຕ້ຕອບຄືນໄປວ່າ, ຍິງຜູ້ໜຶ່ງລືມໄດ້ລູກທີ່ຕົນຄອດໄດ້ຫຼືບໍ່? ເຖິງວ່າແມ່ຈະລືມໄດ້ລູກຂອງຕົນກໍຕາມ, ແຕ່ເຮົາຈະບໍ່ລືມໄດ້ພວກເຈົ້າຈັກເທື່ອ. ກຸງເຢຣູຊາເລັມ, ເຮົາລືມໄດ້ເຈົ້າບໍ່ໄດ້ເລີຍ. ເຮົາຂຽນຊື່ເຈົ້າໃສ່ຝ່າມືເຮົາແລ້ວ. ຜູ້ທີ່ຈະສ້າງເຈົ້າຄືນໃໝ່ຈະມາໃນໄວໆນີ້ເອງ. ພວກທີ່ໄດ້ກົດຂີ່ຂົ່ມເຫງກໍຈະໜີໄປຈາກເຈົ້າ. ຈົ່ງຫຼຽວຮອບໆເບິ່ງວ່າມີຫຍັງກຳລັງມີມາ. ຄົນຂອງເຈົ້າກຳລັງຮວບຮວມກັນ ແລະ ເຮັດຫຍັງ? ກັບຄືນມາບ້ານ. ພວກເຂົາທັງໝົດຈະກັບມາສູ່ອ້ອມແຂນຂອງເຢຣູຊາເລັມ. ເຮົາເປັນພະເຈົ້າ, ອົງຊົງຊີວິດຢູ່ຢ່າງແນ່ນອນ. ເຈົ້າຈະພູມໃຈໃນເຂົາ, ດັ່ງເຈົ້າສາວກັບເພັດພອຍ ໄດ້ມີກ່າວໄວ້ດັ່ງເຊັ່ນນີ້. ຄຳທຳນວາຍເຫຼົ່ານີ້ແມ່ນຢູ່ໃນພະຄຳພີ. ແລ້ວເປັນຫຍັງພວກເຂົາຈຶ່ງຮວບຮວມກັນກັບຄືນມາສູ່ອ້ອມກອດຂອງເຢຣູຊາເລັມ? ຂໍໃຫ້ເບິ່ງສິ່ງທີ່ອັກຄະທູດໂຢຮັນໄດ້ບັນທຶກເອົາໄວ້ໃນພະນິມິດບົດທີ 22. ອ່ານພະຄຳໃນພະນິມິດບົດທີ 22 ຂໍ້ທີ 17. ແລ້ວພະວິນຍານ ແລະ ເຈົ້າສາວກໍກ່າວວ່າແນວໃດ? ສະຫງ່າລາສີຂອງເຢຣູຊາເລັມແມ່ນກຳລັງສ່ອງແສງໄປສູ່ທັງທົ່ວໂລກ ແລະ ບັນດາຊົນຊາດ ແລະ ກະສັດ ແລະ ປະຊາຊົນທັງໝົດກຳລັງຫຼັ່ງໄຫຼເຂົ້າມາດັ່ງຄື້ນ. ຕາມສິ່ງທີ່ອັກຄະທູດໂຢຮັນໄດ້ເຫັນໃນນິມິດ, ດຽວນີ້ໃຜກຳລັງເອີ້ນພວກເຂົາ? ພະວິນຍານ ແລະ ເຈົ້າສາວ. ພະອົງຊົງກ່າວວ່າ, ຈົ່ງມາເຖາະ. ນີ້ແມ່ນພາລະກິດທີ່ດຽວນີ້ພວກເຮົາກຳລັງສຳເລັດໃນການໄປຫາເພື່ອນບ້ານຂອງພວກເຮົາ ແລະ ໄປຫາປະຊາຊົນທັງໝົດ ຜູ້ທີ່ບໍ່ຮູ້ຈັກຄວາມຈິງນີ້ເທື່ອ ແລະ ກຳລັງສົ່ງສຽງຂອງພະເຈົ້າ, ຕົວແທນຂອງພະເຈົ້າຢູ່. ພຽງແຕ່ຖ້າປະກາດແກ່ພວກເຂົາເທົ່ານັ້ນ, ພວກເຂົາກໍຈະມາ. ພະເຈົ້າໄດ້ຊົງກ່າວວ່າ ທຸກສິ່ງຈະສຳເລັດໂດຍໄວ ຕາມເວລາທີ່ໄດ້ກຳນົດໄວ້. ມື້ວານນີ້ ຂ້າພະເຈົ້າໄດ້ອ່ານເລື່ອງນີ້ ແລະ ເລື່ອງນັ້ນ ໂດຍຄິດວ່າ ພະເຈົ້າຈະຊົງສຳເລັດຂ່າວປະເສີດນີ້ ດັ່ງທີ່ໄດ້ທຳນວາຍເອົາໄວ້ແນວໃດ? ພະເຈົ້າຊົງໃຫ້ຄວາມຊົມຊື່ນຍິນດີຍິ່ງໃຫຍ່ແກ່ຂ້າພະເຈົ້າໃນຫຼາຍວິທີ. ເມື່ອພວກເຮົາເຮັດວຽກຕາມທີ່ໄດ້ທຳນວຍໄວ້, ພະເຈົ້າຊົງໃຫ້ອວຍພະພອນແກ່ພວກເຮົາ ແລະ ເປີດປະຕູສະຫວັນ ແລະ ອະນຸຍາດໃຫ້ພວກເຮົາໄດ້ເກີດໝາກແຫ່ງຂ່າວປະເສີດ. ແຕ່ເມື່ອພວກເຮົາເຮັດສິ່ງໃດໜຶ່ງຕາມທີ່ພວກເຮົາພໍໃຈ, ບໍ່ວ່າພະຍາຍາມ ແລະ ອອກແຮງຫຼາຍສ່ຳໃດ, ກໍບໍ່ສາມາດຮັບຜົນຕາມທີ່ພວກເຮົາຕ້ອງການໄດ້. ພະເຈົ້າຊົງໃຫ້ຂ້າພະເຈົ້າໄດ້ຮູ້ເລື່ອງນີ້. ເວົ້າອີກຢ່າງໜຶ່ງ, ສ່ວນໃດຂອງຕົ້ນໄມ້ທີ່ເກີດໝາກໃນລະດູໃບໄມ້ຫຼົ່ນບໍ? ກິ່ງໄດ້ອອກໝາກ. ເຖິງຢ່າງໃດກໍຕາມ, ຖ້າເຈົ້າຂອງສວນດູແລກິ່ງເປັນຢ່າງດີເທົ່ານັ້ນ, ສາມາດເກີດຜົນໄດ້ບໍ? ໂດຍທີ່ບໍ່ມີການດູແລພາກສ່ວນອື່ນນັ້ນ, ຖ້າລາວເວົ້າວ່າ, ກິ່ງ, ຖ້າເຈົ້າເກີດໝາກຫຼາຍ, ຂ້ອຍຈະມັກເຈົ້າທີ່ສຸດ. ຖ້າເຈົ້າຂອງສວນມັກແຕ່ກິ່ງເທົ່ານັ້ນ, ລາວຈະບໍ່ສາມາດໄດ້ຮັບແມ່ນແຕ່ໝາກດຽວໃນຊີວິດຂອງລາວ. ກິ່ງແມ່ນເຄື່ອງມືທີ່ເຮັດບົດບາດສຳຄັນໜຶ່ງເທົ່ານັ້ນ. ບໍ່ມີຫຍັງນອກຈາກໝາຍເຖິງການເກີດໝາກ. ຂ້າພະເຈົ້າບໍ່ໄດ້ໝາຍຄວາມວ່າພວກທ່ານບໍ່ຕ້ອງດູແລກິ່ງ, ແຕ່ວ່າສານອາຫານທັງໝົດທີ່ສາມາດເຮັດໃຫ້ຕົ້ນໄມ້ເກີດໝາກນັ້ນມາຈາກໃສ? ເມື່ອພວກທ່ານດູແລຮາກເປັນຢ່າງດີ, ສຸດທ້າຍກິ່ງກໍຈະເປັນແນວໃດ? ກິ່ງກໍຈະເກີດໝາກ. ຖ້າພວກເຮົາລໍຖ້າໝາກໃຫ້ເກີດຂຶ້ນໂດຍເບິ່ງພຽງແຕ່ກິ່ງ, ດຽວນີ້ຂໍໃຫ້ພວກເຮົາຄິດກ່ຽວກັບຮາກທີ່ໄດ້ເຊື່ອງໄວ້ໃນໃຕ້ດິນ. ຜົນໄດ້ຮັບທັງໝົດແມ່ນມາຈາກໃສ? ຮັບມາຈາກໃສບໍ? ມາຈາກພະເຈົ້າ. ຖ້າພະເຈົ້າບໍ່ຊົງປະທານໃຫ້, ບໍ່ວ່າກິ່ງດີສ່ຳໃດ, ບໍ່ວ່າກິ່ງໃຫຍ່ສ່ຳໃດ, ກໍບໍ່ສາມາດເກີດໝາກໄດ້ແມ່ນແຕ່ໝາກດຽວ. ພວກທ່ານນັ້ນບໍ່ແມ່ນກິ່ງທີ່ເກີດໝາກ, ແຕ່ທີ່ແທ້ຈິງນັ້ນແມ່ນຮາກ. ພວກທ່ານບໍ່ຄິດເຊັ່ນນັ້ນບໍ? ໃນໂລກທີ່ເບິ່ງບໍ່ເຫັນ, ພະເຈົ້າຊົງສະໜັບສະໜູນພວກເຮົາ, ຊົງຊ່ວຍພວກເຮົາ, ຊົງຮັກພວກເຮົາ, ຊົງຊຸກຍູ້ພວກເຮົາ ແລະ ໃຫ້ກຳລັງໃຈພວກເຮົາຢູ່ເລື້ອຍໆ. ຄວາມຮັກ ແລະ ຄວາມເສຍສະຫຼະທີ່ເບິ່ງບໍ່ເຫັນຂອງພະເຈົ້າ ແລະ ຄຳອະທິຖານທີ່ເບິ່ງບໍ່ເຫັນ, ເມື່ອສິ່ງທັງໝົດເຫຼົ່ານີ້ປະກອບກັນ, ສຸດທ້າຍພວກເຮົາສາມາດເກີດໝາກໄດ້. ເປໂຕບໍ່ແມ່ນຜູ້ທີ່ເກີດໝາກເປັນຢ່າງດີ. ໂປນບໍ່ແມ່ນຜູ້ທີ່ເກີດໝາກຢ່າງຫຼວງຫຼາຍ. ໃຜທີ່ໃຫ້ລິດອຳນາດແກ່ປາຍກິ່ງດັ່ງເຊັ່ນນັ້ນແກ່ພວກເຂົາທີ່ສາມາດເກີດໝາກຫຼາຍດັ່ງເຊັ່ນນັ້ນໄດ້? ພະເຈົ້າຊົງໃຫ້ຄວາມເຂັ້ມແຂງດັ່ງເຊັ່ນນັ້ນແກ່ກິ່ງຊື່ວ່າເປໂຕ. ດ້ວຍເຫດນີ້ລາວສາມາດເກີດ 3,000 ໝາກໄດ້ ແລະ ແກ່ກິ່ງຊື່ວ່າອັກຄະທູດໂປນເພື່ອເກີດໝາກ. ພວກເຮົາຕ້ອງບໍ່ລືມພະເຈົ້າ. ເມື່ອພະເຈົ້າຊົງຊ່ວຍພວກເຮົາ, ວຽກງານຂ່າວປະເສີດນີ້ໄດ້ເປັນໄປດ້ວຍດີ. ຖ້າພຽງແຕ່ຕິດຕາມເປໂຕ ສາມາດເກີດໝາກເປັນຢ່າງດີໄດ້ບໍ? ຈົ່ງລອງຕິດຕາມເປໂຕ. ຖ້າພວກທ່ານຕິດຕາມລາວ, ພວກທ່ານຈະເຫັນພຽງແຕ່ວິທີຄຳນວນ, ແຕ່ຈະບໍ່ຮູ້ວິທີທີ່ຈະເກີດໝາກແນວໃດ. ນີ້ແມ່ນວິທີທີ່ພະເຈົ້າຊົງເຮັດໃຫ້ທຸກສິ່ງໃຫ້ເປັນໄປ. ພະເຈົ້າຊົງສະໜັບສະໜູນລາວ ແລະ ເຮັດໃຫ້ເຂັ້ມແຂງຂຶ້ນ ເພື່ອທີ່ວຽກງານທີ່ຍິ່ງໃຫຍ່ດັ່ງເຊັ່ນນັ້ນສາມາດເກີດຂຶ້ນໄດ້. ນັ້ນບໍ່ແມ່ນພຽງແຕ່ເປໂຕ, ແຕ່ໂປນກໍເຊັ່ນດຽວກັນ. ໃນຄຳຖາມທີ່ວ່າ ພວກທ່ານຢາກຄ້າຍຄືໃຜ? ອາດຈະຕອບວ່າ ຢາກຄ້າຍຄືໂປນ. ນີ້ແມ່ນພຽງແຕ່ 50 ຄະແນນສຳລັບຄຳຕອບ. ພວກເຮົາຕ້ອງຄ້າຍຄືພະເຈົ້າທັງໝົດ. ພວກທ່ານບໍ່ຄິດເຊັ່ນນັ້ນບໍ? ກິ່ງໜຶ່ງໃສ່ຊື່ໂປນ, ກິ່ງໜຶ່ງໃສ່ຊື່ເປໂຕ. ເຖິງແມ່ນວ່າພວກເຂົາແມ່ນກິ່ງທີ່ດີເດັ່ນທີ່ສຸດ, ພວກເຂົາກໍເປັນພຽງແຕ່ກິ່ງເທົ່ານັ້ນ. ບໍ່ວ່າພວກເຂົາຈະເປັນກິ່ງທີ່ດີເດັ່ນທີ່ສຸດສ່ຳໃດ, ໝາກບໍ່ສາມາດເກີດໄດ້ໂດຍທີ່ບໍ່ມີຮາກ. ຖ້າປາສະຈາກຮາກແລ້ວ, ຂ່າວປະເສີດບໍ່ສາມາດແຜ່ອອກໄປໄດ້. ຂໍໃຫ້ພວກເຮົາຈົ່ງຄິດກ່ຽວກັບພະບິດາ ແລະ ພະມານດາແຫ່ງສະຫວັນ ໃນຂະນະທີ່ເຮັດວຽກຂ່າວປະເສີດ. ພະເຈົ້າຊົງມອບໝາຍພາລະກິດໜຶ່ງໃຫ້ແກ່ພວກເຮົາ, ນັ້ນແມ່ນຕ້ອງປະກາດຂ່າວປະເສີດໃນສາມາເລຍ ແລະ ຈົນເຖິງທີ່ສຸດປາຍແຜ່ນດິນໂລກ. ແລ້ວສູນກາງຂອງຂ່າວປະເສີດນັ້ນແມ່ນຫຍັງ? ນັ້ນແມ່ນພະເຈົ້າ, ບໍ່ແມ່ນບໍ? ພະເຈົ້າພະບິດາ ແລະ ພະເຈົ້າພະມານດາ. ພະເຈົ້າພະບິດາຊົງກ່າວໄວ້ແນວໃດ? ຈົ່ງສະແດງສະຫງ່າລາສີຂອງເຢຣູຊາເລັມ. ນັ້ນແມ່ນຄຳຂໍຮ້ອງຂອງພະບິດາ. ເມື່ອພວກເຮົາເຮັດດັ່ງທີ່ພະອົງຊົງບອກໃຫ້ພວກເຮົາເຮັດ, ພະບິດາຈະຊົງເປີດທາງທີ່ຈະເກີດໝາກໃນໂລກຝ່າຍຈິດວິນຍານ ເປັນຮາກສຳລັບພວກເຮົາ, ໃຫ້ນ້ຳຫຼໍ່ລ້ຽງຝ່າຍຈິດວິນຍານແກ່ພວກເຮົາ, ເພື່ອທີ່ຈະສາມາດເກີດໝາກຝ່າຍຈິດວິນຍານໄດ້. ສະນັ້ນ, ນັ້ນເປັນເຫດຜົນທີ່ພະຄຳພີ ແລະ ຜູ້ປະກາດພະຄຳໄດ້ກ່າວໄວ້ດັ່ງເຊັ່ນນີ້ໃນເພງສັນລະເສີນບົດທີ 20 ຂໍ້ທີ 7. ເພງສັນລະເສີນບົດທີ 20 ຂໍ້ທີ 7. ບາງຄົນໂອ້ອວດໃນລົດຮົບຂອງພວກຕົນ, ຄົນອື່ນໂອ້ອວດໃນມ້າຮົບຂອງເຂົາເຈົ້າ. ແຕ່ພວກເຮົາຄວນເຮັດແນວໃດໃນນາມແຫ່ງພະຜູ້ເປັນເຈົ້າ? ພວກເຮົາຄວນອວດຫຼາຍໆ. ກ່ຽວກັບໃຜ? ກ່ຽວກັບພະເຈົ້າຂອງພວກເຮົາ. ພະຄຳພີແມ່ນເຕັມໄປດ້ວຍວຽກງານຂອງພະເຈົ້າ. ດັ່ງນັ້ນ, ພວກເຮົາຕ້ອງອວດກ່ຽວກັບພະເຈົ້າຢ້ຳແລ້ວຢ້ຳອີກ. ບາງຄົນໂອ້ອວດໃນລົດຮົບຂອງພວກຕົນ, ຄົນອື່ນໂອ້ອວດໃນມ້າຮົບຂອງເຂົາເຈົ້າ, ແຕ່ພວກເຮົາໂອ້ອວດໃນພະນາມແຫ່ງພະຜູ້ເປັນເຈົ້າ, ພະເຈົ້າຂອງພວກເຮົາ. ຜູ້ປະກາດພະຄຳໄດ້ບັນທຶກໄວ້ດັ່ງເຊັ່ນນັ້ນ. ໃນສະໄໝຂອງພະບິດາ, ສະໄໝພັນທະສັນຍາເດີມ, ປະຊາຊົນຂອງພະເຈົ້າໄດ້ອວດ ແລະ ພິຍານໃຫ້ແກ່ນາມຂອງພະເຈົ້າພະເຢໂຮວາ. ເບິ່ງໃນເພງສັນລະເສີນບົດທີ 34 ຂໍ້ທີ 2. ຂ້າພະອົງຈະອວດ. ອວດໃນໃຜ? ອວດໃນພະຜູ້ເປັນເຈົ້າ, ໃນສິ່ງທີ່ຊົງກະທຳ. ຂໍໃຫ້ຜູ້ທີ່ຖືກຂົ່ມເຫງ ແລະ ທຸກຍາກໃນຈິດວິນຍານ, ຜູ້ຄົນເຫຼົ່ານັ້ນທີ່ຈິດໃຈໄດ້ຮັບບາດເຈັບຟັງ ແລະ ເປັນແນວໃດ? ເບີກບານໃຈເຖີດ. ແຕ່ຖ້າບາງຄົນອວດກ່ຽວກັບລາວເອງ, ຜູ້ຟັງກໍບໍ່ມີຄວາມສຸກທີ່ໄດ້ຍິນເຊັ່ນນັ້ນ. ແຕ່ຖ້າພວກເຮົາອວດກ່ຽວກັບພະເຈົ້າ, ແມ່ນແຕ່ຄົນທີ່ທຸກໃຈກໍຊົມຊື່ນຍິນດີ. ຖ້າພວກເຮົາອວດກ່ຽວກັບພະເຈົ້າຂອງພວກເຮົາ, ເຖິງແມ່ນວ່າຈິດວິນຍານທີ່ຈິດໃຈແຕກສະຫຼາຍ, ເຈັບປວດ ແລະ ຖືກທຳຮ້າຍໄດ້ຍິນ, ກໍຈະຊົມຊື່ນຍິນດີ. ວິນຍານຂອງພວກເຮົາໄດ້ຖືກສ້າງຂຶ້ນແບບນັ້ນ. ເພື່ອຊອກຫາພີ່ນ້ອງຊາຍ ແລະ ພີ່ນ້ອງສາວທີ່ເສຍໄປໂດຍໄວ, ພວກເຮົາຄວນອວດກ່ຽວກັບພະບິດາ ແລະ ພະມານດາຫຼາຍໆ. ຖ້າມີຄຳທຳນວາຍດັ່ງເຊັ່ນນັ້ນ, ພວກເຮົາບໍ່ສາມາດຫຼີກລ່ຽງໄດ້. ຖ້າພວກເຮົາຫັນໜີຈາກຄຳທຳນວາຍ ແລະ ເລືອກທາງອື່ນຕາມທີ່ພວກເຮົາຄິດ, ພວກເຮົາກໍບໍ່ສາມາດມີໝາກໄດ້. ຈະເກີດຫຍັງຂຶ້ນຖ້າເຈົ້າຂອງສວນພຽງແຕ່ດູແລກິ່ງແບບພິເສດເທົ່ານັ້ນ, ໂດຍເວົ້າວ່າ, ກິ່ງຈົ່ງເກີດໝາກຫຼາຍໆ, ປີນີ້ກໍເຊັ່ນດຽວກັນ, ເກີດໝາກຢ່າງຫຼວງຫຼາຍແລ້ວບໍ? ຖ້າເຈົ້າຂອງສວນເອົາໃຈໃສ່ແຕ່ກິ່ງເທົ່ານັ້ນ, ລາວກໍບໍ່ແມ່ນເຈົ້າຂອງສວນທີ່ແທ້ຈິງ. ເຈົ້າຂອງສວນປະເພດນີ້ແມ່ນລະເລີຍໃນຫຼັກການຂອງການເກີດໝາກ. ພື້ນຖານການເກີດໝາກແມ່ນຢູ່ທີ່ຮາກ. ຮາກໄດ້ໃຫ້ຄວາມແຂງແຮງ ແລະ ສານອາຫານແກ່ກິ່ງ. ເຖິງແມ່ນວ່າໄດ້ຖືກເຊື່ອງຊ້ອນໄວ້ໃນໃຕ້ດິນ, ຖືກຝັງໄວ້ ແລະ ເບິ່ງບໍ່ເຫັນກໍຕາມ, ຖ້າພວກເຮົາພຽງແຕ່ເຮັດໃຫ້ກິ່ງເປັນທີ່ດຶງດູດ ແລະ ລູບຄຳດ້ວຍຄວາມຮັກ, ນັ້ນບໍ່ມີປະໂຫຍດ. ພວກເຮົາຕ້ອງເອົາຫົວໃຈ, ຈິດໃຈ ແລະ ຈິດວິນຍານຂອງພວກເຮົາທັງໝົດໃສ່ໃນພະເຈົ້າ. ຈາກນັ້ນ, ບໍ່ວ່າສິ່ງໃດເກີດຂຶ້ນກັບກິ່ງກໍເກີດໝາກໄດ້. ກິ່ງຂອງນັກຮຽນຊັ້ນມັດທະຍົມ, ໝາກໄດ້ເກີດຂຶ້ນ. ກິ່ງຂອງຜູ້ໃຫຍ່ຊາຍທີ່ເຮັດວຽກແລ້ວ, ໝາກໄດ້ເກີດຂຶ້ນ. ກິ່ງຂອງຜູ້ໃຫຍ່ຍິງ ແລະ ກິ່ງຂອງນັກສຶກສາມະຫາວິທະຍາໄລ, ໝາກກໍໄດ້ເກີດຂຶ້ນ. ແລະ ພະເຈົ້າຊົງອະນຸຍາດໃຫ້ແມ່ນແຕ່ເດັກນ້ອຍເກີດໝາກຢ່າງຫຼວງຫຼາຍ. ພະເຈົ້າຊົງດີທີ່ສຸດ. ເອສາຍາບົດທີ 60 ໄດ້ກ່າວວ່າ, ພວກເຂົາແມ່ນຖືກສ້າງຂຶ້ນມາເພື່ອສະແດງສະຫງ່າລາສີຂອງພະເຈົ້າ, ແມ່ນຫຼືບໍ່? ການສະແດງສະຫງ່າລາສີຂອງພະເຈົ້າແມ່ນກຳລັງອວດກ່ຽວກັບພະເຈົ້າ, ຖືກຕ້ອງບໍ່? ເມື່ອພວກເຮົາອວດກ່ຽວກັບພະເຈົ້າຫຼາຍຂຶ້ນ, ໃນທ້າຍສຸດ 10,000 ໝາກກໍໄດ້ເກີດຂຶ້ນໃນທຸກທີ່ທຸກບ່ອນ. ຂໍໃຫ້ເບິ່ງນຳກັນໃນເຢເຣມີຍາບົດທີ 9 ຂໍ້ທີ 23. ເບິ່ງພະຄຳໃນບົດທີ 9 ຂໍ້ທີ 23. ຄົນສະຫຼາດບໍ່ຄວນອວດ, ພະຜູ້ເປັນເຈົ້າກ່າວຈາ, ເຖິງສະຕິປັນຍາທີ່ຕົນມີຢູ່ນັ້ນ. ຄົນແຂງແຮງບໍ່ຄວນອວດເຖິງເຫື່ອແຮງຕົນ, ຄົນຮັ່ງມີກໍບໍ່ຄວນອວດເຖິງຊັບສົມບັດຕົນດ້ວຍ. ຖ້າຜູ້ໃດຜູ້ໜຶ່ງຢາກອວດອ້າງອອກມາ, ໃຫ້ອວດວ່າຕົນຮູ້ ແລະ ເຂົ້າໃຈໃຜ? ເຮົາກໍດີກວ່າ, ເພາະຄວາມຮັກຂອງເຮົາຄືຄວາມຮັກທີ່ໝັ້ນຄົງ. ເຮົາກະທຳສິ່ງທີ່ທ່ຽງທຳ ແລະ ສິ່ງທີ່ຖືກຕ້ອງ. ແມ່ນສິ່ງເຫຼົ່ານັ້ນແຫຼະທີ່ເຮັດໃຫ້ເຮົາພໍໃຈ. ເຮົາຄືພະຜູ້ເປັນເຈົ້າໄດ້ກ່າວດັ່ງນີ້ແຫຼະ. ພວກເຮົາຕ້ອງອວດກ່ຽວກັບພະເຈົ້າຂອງພວກເຮົາ. ຄວາມເຂັ້ມແຂງຂອງຜູ້ຊາຍທີ່ແຂງແຮງ, ສົມບັດຂອງຄົນຮັ່ງມີ, ສິ່ງຕ່າງໆດັ່ງເຊັ່ນນັ້ນ ບໍ່ສາມາດນຳພາວຽກງານຂ່າວປະເສີດແຫ່ງຄວາມພົ້ນຂອງພວກເຮົາໄດ້. ນັ້ນແມ່ນພຽງແຕ່ພະເຈົ້າທີ່ຊົງສາມາດນຳພາໄດ້. ບໍ່ວ່າຢູ່ໃສກໍຕາມທີ່ພວກເຮົາອວດກ່ຽວກັບພະເຈົ້າ, ວຽກງານທີ່ຍິ່ງໃຫຍ່ໄດ້ເກີດຂຶ້ນ. ບໍ່ວ່າຢູ່ໃສກໍຕາມທີ່ພວກເຮົາເປີດເຜີຍພະເຈົ້າ, ໝາກທີ່ງົດງາມໄດ້ເກີດຂຶ້ນຢ່າງຫຼວງຫຼາຍ. ໃນສະໄໝພັນທະສັນຍາເດີມ, ປະຊາຊົນຂອງພະເຈົ້າໄດ້ອວດກ່ຽວກັບພະເຈົ້າພະເຢໂຮວາ. ໃນສະໄໝຂອງພະບຸດ, ອັກຄະທູດທັງໝົດໄດ້ອວດກ່ຽວກັບພະເຢຊູຄຣິດ. ພະເຢຊູຊົງສະພາບຂອງພະເຈົ້າ. ພະເຢຊູຄຣິດໄດ້ຊົງເນລະມິດສ້າງສະຫວັນ ແລະ ທຸກສິ່ງ. ເມື່ອພວກເຮົາອວດກ່ຽວກັບພະເຈົ້າດັ່ງເຊັ່ນນີ້, 3000 ຫຼື 5000 ໝາກແຫ່ງຂ່າວປະເສີດກໍໄດ້ເກີດຂຶ້ນ. ໃນພະຄຳໂລມບົດທີ 15 ກ່າວໄວ້ວ່າ, ທຸກສິ່ງທີ່ມີຂຽນໄວ້ໃນພະຄຳພີມີໄວ້ກໍເພື່ອສັ່ງສອນພວກເຮົາ. ເຮັດສະນັ້ນແລ້ວພວກເຮົາຄວນອວດຫຍັງໃນສະໄໝພະວິນຍານບໍລິສຸດ ເພື່ອເບິ່ງວຽກແຫ່ງການເກີດໝາກຢ່າງເຂັ້ມແຂງກວ່າສະໄໝຄຣິສຕະຈັກຕອນຕົ້ນເຖິງເຈັດເທົ່າ. ເຮົາແມ່ນພະເຈົ້າອົງຍິ່ງໃຫຍ່ສູງສຸດ, ໃນເວລາກຳນົດເຮົາຈະເຮັດໃຫ້ເກີດຂຶ້ນໂດຍໄວ. ນັ້ນແມ່ນເມື່ອໃດ? ເມື່ອເພງສັນລະເສີນເຢຣູຊາເລັມໄດ້ອອກມາຈາກປາກຂອງບັນດາລູກຂອງພະເຈົ້າ ທັງເວັນ ແລະ ທັງຄືນ. ຄົນຈຳນວນໜ້ອຍຈະກາຍເປັນ 1000 ແລະ ຊົນຊາດທີ່ນ້ອຍທີ່ສຸດກໍຈະກາຍເປັນໃຫຍ່. ເຖິງແມ່ນວ່າຫຼາຍຄຳສັ່ງສອນໄດ້ຖືກເວົ້າອອກມາໂດຍຜ່ານຫຼາຍເລື່ອງໃນພະຄຳພີ, ຖ້າພວກເຮົາດຳເນີນວຽກງານຂ່າວປະເສີດໂດຍປາສະຈາກຄວາມເຂົ້າໃຈໃນຄວາມຈິງ, ພະເຈົ້າຈະບໍ່ຊົງເຮັດໃຫ້ຊົນຊາດທີ່ນ້ອຍທີ່ສຸດກາຍເປັນໃຫຍ່ໄດ້. ເມື່ອທຸກຄົນລຸກຂຶ້ນ ແລະ ຮ້ອງເພງເຖິງແສງຂອງເຢຣູຊາເລັມ, ເມື່ອພວກເຮົາຮ້ອງເພງສັນລະເສີນສະຫງ່າລາສີຂອງເຢຣູຊາເລັມ, ນັ້ນແມ່ນເວລາທີ່ພະເຈົ້າຊົງລໍຖ້າ. ໄດ້ມີຂຽນໄວ້ວ່າ, ໃນເວລາກຳນົດ, ເຮົາຈະສຳເລັດເລື່ອງນີ້ໂດຍໄວ. ທາງຂອງພະເຈົ້າ, ມາດຕະຖານຂອງພະເຈົ້າແມ່ນດຳເນີນໄປແນວໃດ? ເມື່ອແສງແຫ່ງສະຫງ່າລາສີຂອງເຢຣູຊາເລັມສາຍແສງ, ຄົນຈຳນວນໜ້ອຍຈະເປັນແນວໃດ? ຈະກາຍເປັນ 1000 ແລະ ຊົນຊາດທີ່ນ້ອຍທີ່ສຸດຈະກາຍເປັນໃຫຍ່. ນີ້ແມ່ນຫຼັກສູດທີ່ພະເຈົ້າໄດ້ຊົງກຳນົດເອົາໄວ້. ພວກເຮົາຄິດແນວໃດໃນທຳອິດ? ຖ້າຂ້າພະເຈົ້າບອກພວກເຂົາ, ພວກເຂົາອາດຈະໃສ່ຮ້າຍປ້າຍສີວ່າຂ້າພະເຈົ້າເຂົ້າສາສະໜາແປກ. ເມື່ອກັງວົນດັ່ງເຊັ່ນນັ້ນ, ບາງຄັ້ງພວກເຮົາບໍ່ເຮັດຕາມທີ່ໄດ້ທຳນວາຍເອົາໄວ້ໃນພະຄຳພີ. ນັ້ນແມ່ນເຫດຜົນທີ່ພວກເຮົາຄວນປະຖິ້ມຫຍັງ? ປະຖິ້ມຄວາມຄິດຂອງພວກເຮົາແມ່ນບໍ່? ພະເຈົ້າຊົງກ່າວວ່າ, ວິຖີທາງຂອງເຮົາກໍສູງກວ່າວິຖີທາງຂອງເຈົ້າ. ຈົ່ງເຮັດຕາມດັ່ງທີ່ເຮົາສັ່ງເຈົ້າ, ຕາມທີ່ໄດ້ມີທຳນວາຍເອົາໄວ້. ບໍ່ວ່າຢູ່ໃສກໍຕາມທີ່ພວກເຮົາປະກາດ, ບໍ່ວ່າໃນຊົນຊາດນີ້ ຫຼື ຕ່າງປະເທດ, ແລະ ຜູ້ໃດກໍຕາມທີ່ພວກເຮົາກຳລັງປະກາດຢູ່, ພວກເຮົາບໍ່ຄວນກັງວົນໃຈ. ເມື່ອພະເຈົ້າຊົງຂໍໃຫ້ພວກເຮົາເຮັດ, ຂໍໃຫ້ພວກເຮົາອວດກ່ຽວກັບສະຫງ່າລາສີຂອງເຢຣູຊາເລັມຫຼາຍເທົ່າທີ່ເປັນໄປໄດ້, ເພື່ອທີ່ພວກເຮົາຈະສາມາດຮັບອວຍພະພອນດ້ວຍໝາກທີ່ດີຢ່າງຫຼວງຫຼາຍໄດ້ໃນທຸກໆມື້. ຂ້າພະເຈົ້າຂໍຈົບເທດສະໜາໃນເວລານີ້. ຂໍຂອບໃຈ.